ວິທະຍາຄານສັນຕິບານປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບສົກຮຽນ 2025 ຫາ 2026 ແລະ ວາງທິດທາງແຜນການສົກຮຽນ 2026 ຫາ 2027 ຂອງນັກສຶກສາລະບົບປະລິນຍາຕີ ໃນວັນທີ 27 ສິງຫາ 2026 ໂດຍການເປັນປະທານຂອງພັນເອກ ປະລິນຍາເອກ ສຸລິຍົງ ຈັນທະມານ ຮອງຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ, ມີຄະນະພັກ, ຄະນະອຳນວຍການ, ຄະນະຫ້ອງ, ຄະນະວິຊາ, ພະນັກງານຄູອາຈານ ແລະ ນັກສຶກສາເຂົ້າຮ່ວມ. ພັນເອກ ນາງ ທອງສີ ທາແອງພົງສັກ ຫົວໜ້າຫ້ອງຄຸ້ມຄອງຫຼັກສູດປະລິນຍາຕີ ວິທະຍາຄານສັນຕິບານປະຊາຊົນ ກ່າວວ່າ ໃນສົກຮຽນປີ 2025 ຫາ 2026 ນັກສຶກສາທີ່ກຳລັງສຶກສາປະລິນຍາຕີຢູ່ວິທະຍາຄານສັນຕິບານປະຊາຊົນ ມີຈຳນວນທັງໝົດ 962 ຄົນ, ຍິງ 214 ຄົນ. ຜ່ານການຕີລາຄາຜົນການຮ່ຳຮຽນໃນສົກຮຽນປີ 2025 ຫາ 2026 ສະແດງອອກຄື ນັກສຶກສາປະລິນຍາຕີກໍ່ສ້າງ 4 ປີ, ນັກສຶກສາຮຸ່ນທີ 27/4 ມີ 149 ສະຫາຍ, ຍິງ 34 ສະຫາຍ. ປະເພດດີຫຼາຍ B ບວກ ມີ 149 ສະຫາຍ, ຍິງ 34 ສະຫາຍ ເທົ່າກັບ 100 ສ່ວນຮ້ອຍ. ຮຸ່ນທີ 28/4 ມີ 201 ສະຫາຍ, ຍິງ 53 ສະຫາຍ. ປະເພດດີຫຼາຍ B ບວກ ມີ 82 ສະຫາຍ, ຍິງ 25 ສະຫາຍ, ສະເລ່ຍເທົ່າກັບ 40.79 ສ່ວນຮ້ອຍ ແລະ ປະເພດດີ B ມີ 119 ສະຫາຍ, ຍິງ 28 ສະຫາຍ, ສະເລ່ຍເທົ່າກັບ 59.20 ສ່ວນຮ້ອຍ. ຮຸ່ນທີ 29/4 ມີ 210 ສະຫາຍ, ຍິງ 51 ສະຫາຍ. ປະເພດດີຫຼາຍ B ບວກ ມີ 195 ສະຫາຍ, ຍິງ 51 ສະຫາຍ, ສະເລ່ຍເທົ່າກັບ 92.85 ສ່ວນຮ້ອຍ ແລະ ປະເພດດີ B ມີ 13 ສະຫາຍ, ສະເລ່ຍເທົ່າກັບ 6.19 ສ່ວນຮ້ອຍ. ຮຸ່ນທີ 30/4 ມີຈຳນວນ 209 ສະຫາຍ, ຍິງ 45 ສະຫາຍ. ປະເພດດີເດັ່ນ A ມີ 12 ສະຫາຍ, ປະເພດດີຫຼາຍ B ບວກ ມີ 197 ສະຫາຍ, ຍິງ 45 ສະຫາຍ, ສະເລ່ຍເທົ່າກັບ 94.25 ສ່ວນຮ້ອຍ. ນັກສຶກສາປະລິນຍາຕີຕໍ່ເນື່ອງ, ນັກສຶກສາຮຸ່ນທີ 22/2 ມີຈຳນວນ 102 ສະຫາຍ, ຍິງ 16 ສະຫາຍ. ປະເພດດີຫຼາຍ B ບວກ ມີ 97 ສະຫາຍ, ຍິງ 16 ສະຫາຍ, ເທົ່າກັບ 94.17 ສ່ວນຮ້ອຍ. ປະເພດດີ B ມີ 6 ສະຫາຍ, ເທົ່າກັບ 5.82 ສ່ວນຮ້ອຍ. ຮຸ່ນທີ 23/2 ມີຈຳນວນ 91 ສະຫາຍ, ຍິງ 15 ສະຫາຍ. ປະເພດດີເດັ່ນ A ມີ 33 ສະຫາຍ, ຍິງ 6 ສະຫາຍ, ສະເລ່ຍເທົ່າກັບ 34.02 ສ່ວນຮ້ອຍ. ປະເພດດີຫຼາຍ B ບວກ ມີ 64 ສະຫາຍ, ຍິງ 9 ສະຫາຍ, ສະເລ່ຍເທົ່າກັບ 65.97 ສ່ວນຮ້ອຍ ແລະ ສາມາດຄົ້ນຄວ້າຄັດເລືອກນັກສຶກສາຜູ້ທີ່ຮຽນດີ, ຮຽນເກັ່ງ, ຜູ້ທີ່ມີຄະແນນລວມສະເລ່ຍໝົດປີໄດ້ຄະແນນ 81 ສ່ວນຮ້ອຍ ຫຼື ເທົ່າກັບເກດ B ບວກຂຶ້ນໄປ, ໄດ້ຄົ້ນຄວ້ານຳສະເໜີຫົວໜ້າອຳນວຍການພິຈາລະນາຍ້ອງຍໍປະຈຳປີ ມີຈຳນວນທັງໝົດ 396 ສະຫາຍ, ຍິງ 96 ສະຫາຍ. ທິດທາງແຜນການສົກຮຽນ 2026 ຫາ 2027 ສືບຕໍ່ເອົາໃຈໃສ່ຄຸ້ມຄອງການຮຽນການສອນ ເປັນຕົ້ນ ນັກສຶກສາປະລິນຍາຕີກໍ່ສ້າງຮຸ່ນທີ 28/4 ຈະໄດ້ສືບຕໍ່ຮຽນປີ 4 ພາກຮຽນທີ 7 ລວມມີ 25 ໜ່ວຍກິດ, ມີ 13 ລາຍວິຊາ, ຈຳນວນ 496 ຊົ່ວໂມງ ແລະ ພາກຮຽນທີ 8 ແມ່ນຈະໄດ້ຝຶກຫັດ ແລະ ຂຽນບົດໂຄງການຈົບຊັ້ນ ເທົ່າກັບ 6 ໜ່ວຍກິດ. ຮຸ່ນທີ 29/4 ຈະໄດ້ສືບຕໍ່ຮຽນປີ 3 ພາກຮຽນທີ 5 ແລະ ພາກຮຽນທີ 6 ມີ 13 ວິຊາ, ຈຳນວນ 29 ໜ່ວຍກິດ ເທົ່າກັບ 1,024 ຊົ່ວໂມງ, ຈະຈັດຕັ້ງສອບເສັງ ແລະ ປະເມີນຜົນ 13 ຄັ້ງ. ຮຸ່ນທີ 30/4 ຈະໄດ້ສືບຕໍ່ຮຽນປີ 2 ພາກຮຽນທີ 3 ແລະ ພາກຮຽນທີ 4 ມີ 16 ລາຍວິຊາ, ຈຳນວນ 33 ໜ່ວຍກິດ ເທົ່າກັບ 992 ຊົ່ວໂມງ, ຈະຈັດຕັ້ງສອບເສັງ ແລະ ປະເມີນຜົນ 16 ຄັ້ງ. ຮຸ່ນທີ 31/4 ແມ່ນຈະໄດ້ສືບຕໍ່ຮຽນປີທີ 1, ຮຽນພາກຮຽນທີ 1 ແລະ 2 ມີ 23 ວິຊາ, ຈຳນວນ 41 ໜ່ວຍກິດ ເທົ່າກັບ 656 ຊົ່ວໂມງ, ຈັດຕັ້ງສອບເສັງປະເມີນຜົນ 23 ຄັ້ງ. ສຳລັບນັກສຶກສາປະລິນຍາຕີຕໍ່ເນື່ອງ ຮຸ່ນທີ 23/2 ຈະສືບຕໍ່ຮຽນປີ 2 ພາກຮຽນທີ 3 ມີ 38 ວິຊາ, ຈຳນວນ 41 ໜ່ວຍກິດ ເທົ່າກັບ 976 ຊົ່ວໂມງ ແລະ ພາກຮຽນສີ່ ຝຶກຫັດຂຽນບົດໂຄງການຈົບຊັ້ນ ເທົ່າກັບສີ່ໜ່ວຍກິດ. ຮຸ່ນທີ 24/2 ແມ່ນຈະໄດ້ສືບຕໍ່ຮຽນປີ 1. ພາກຮຽນທີ 1 ແລະ 2 ມີ 33 ວິຊາ, ຈຳນວນ 45 ໜ່ວຍກິດ ເທົ່າກັບ 1024 ຊົ່ວໂມງ ແລະ ຈະຈັດຕັ້ງສອບເສັງປະເມີນຜົນ 33 ຄັ້ງ.